ສະບາຍດີ ມື້ນີ້ໄດ້ອໍເດີຫຼາຍ ອໍເດີ ອັນນ່າ ລູກຄ້າມາແຕ່ອາເມລິກາເນາະ ກະທຽມດຳຖົງລະເຄິ່ງກິໂລ ເພິ່ນເອົາ25 ກິໂລເນາະ ຊິໄດ້ໄປສົ່ງເພິ່ນຢູ່ແຖວພຸ້ນແຫຼະ ບ້ານອັນນ່າ ໄປທາງໜອງເສື່ອມພຸ້ນນະ ບ້ານດ່ານຊ້າງພຸ້ນນະ. ມີຫຼາຍຢູ່ເດີ ກະທຽມແມ່ແກ້ວ ຜູ້ໃດຢາກໄດ້ກະສັ່ງໄດ້ເນາະ ຝາກຂົນສົ່ງຮຸ່ງອະລຸນບໍ ອະນຸສິດໃຫ້ກະໄດ້. ອັນນີ້ເພິ່ນເອົາຈຳນວນຫຼາຍ ກະເລີຍວ່າໄປສົ່ງໃຫ້ເພິ່ນຢູ່ແຖວດ່ານຊ້າງພຸ້ນແຫຼະ ໄປທາງໜອງເສື່ອມເນາະ ໂດຍຫົນທາງແຖວໜອງໜ້ຽວ ໜອງແຕ່ງ ຕະຫຼາດໜອງໜ້ຽວນີ້ກະແລ້ວເບິດລະເດີ ຜູ້ໃດທ່ຽວທາງນີ້ກະຄັກຫຼາຍ ຫົນທາງນີ້ນະ ມີໄຟ ມື້ຄືນກະມີໄຟໂຊລາເນາະ ແຈ້ງສະຫວ່າງຮຸ່ງກ່ອນໃນເມືອງອີກເດ້ ແຖວນີ້ນະ. ສະອາດສະອ້າງລະ ລົດກະບໍ່ຕິດກັນປານໃດລະ. ໂດຍມາສົ່ງຮອດເຮືອນເພິ່ນແລ້ວເນາະ ອັນນີ້ ໂດຍມາສົ່ງເຄື່ອງຮອດເຮືອນເພິ່ນ ເພິ່ນກະເຊັກເອົາເນາະ. ຜູ້ນີ້ແມ່ນລາວຂາຍສິ້ນທາງອອນລາຍ ພວກພີ່ນ້ອງຢູ່ເມກາເຂົາເຈົ້າກະສັ່ງຊື້ສິ້ນນຳລາວເນາະ ລະກະມາສັ່ງເອົາຜັກທຽມແມ່ແກ້ວອີກຕື່ມ ເພາະວ່າຝາກ DHL ເນາະ ໄປຈຳນວນເຂົາເຈົ້າຊື້ນີ້ແມ່ນ30 ກິໂລເນາະ 30 ກິໂລນີ້ກະຊິໄດ້ຢູ່ລາຄາປະມານເທົ່າໃດ 10 ປາຍໂດລານີ້ແຫຼະ 14 15 ດອນນີ້ແຫຼະ. ຄັນ70 ກິໂລລະຖືກ 11 12 ດອນເນາະ. ໂດຍອັນນີ້ກະ FC ເນາະ ເພິ່ນຢູ່ແຖວນີ້ ເພິ່ນວ່າແມ່ແກ້ວມາສົ່ງກະທຽມລະ ເພິ່ນຢາກມາເຫັນ ລະເພິ່ນກະເລີຍວ່າມາເບິ່ງຜັກທຽມເນາະ ເພິ່ນວ່າຊິສັ່ງຊື້ເດີມື້ໜ້າຫັ້ນນະ. ແມ່ແກ້ວກະເລີຍວ່າ ໄດ້ ບໍ່ເປັນຫຍັງ ພໍດີສົ່ງກະທຽມແລ້ວເບິດລະ ໄດ້ເງິນລະກະພາກັນມາແວ່ອອກມາທາງແຖວດົງໂດກເນາະ ລັດຊື່ມາກະຊິມີຮ້ານອາຫານສົບນາເນາະ. ຮ້ານອາຫານສົບນານີ້ຊິແມ່ນພວກຄົນຈີນແຫຼະ ເຂົາເຈົ້າມາເຮັດຂາຍ ເຂົາເຈົ້າກະຊິຈົກໜອງເນາະ ລະກະປຸກຮ້ານໃສ່ແຄມໜອງ ແຕ່ວ່າຊ່ວງນີ້ນ້ຳກະຊິບໍ່ຫຼາຍປານໃດ. ໂດຍອັນນີ້ກະແມ່ນພະນັກງານຢູ່ໃນຮ້ານນີ້ເນາະ ເຫັນແຂກຄົນມາ ເຂົາເຈົ້າກະຕ້ອນຮັບ ລະກະວ່າຊິກິນຢູ່ບ່ອນໃດ ມັກຕູບໃດ ເຂົາເຈົ້າກະຖາມເນາະ ກະເລີຍວ່າ ເອີ ມັກຕູບນີ້ແຫຼະ ເຂົາເຈົ້າກະເລີຍວ່າ ໃຫ້ຕັ້ງໂຕະຕັ້ງຫຍັງໃຫ້ເນາະ ລະເຂົາເຈົ້າກະເອົາເມນູມາໃຫ້ເບິ່ງວ່າມັກອາຫານຫຍັງແດ່. ສ່ວນຫຼາຍອາຫານຢູ່ບ່ອນນີ້ຫັ້ນ ມີອາຫານຈີນເນາະ ສ່ວນຫຼາຍຊິແມ່ນຄົນຈີນເປັນເຈົ້າຂອງນີ້ແຫຼະ. ແມ່ແກ້ວກະບໍ່ຈັກແນວສັ່ງ ເຂົາເຈົ້າວ່າມີອາຫານຈີນໂຕນີ້ເປັນອາຫານແນະນຳວ່າຊັ້ນ. ອັນນີ້ແມ່ນອາຫານ ຫຍັງເກາະ ຜັດງົວໃສ່ ອັນນ່າ ໝາກພິກໄທ ໃສ່ຂີງ ໃສ່ຂ່າ ໃສ່ອີ່ຫຍັງນີ້ແຫຼະ ຫຼາຍໆຢ່າງ ມີແຕ່ສະໝຸນໄພນີ້ແຫຼະ. ແຕ່ວ່າເຮົາອາຍຸແກ່ລະ ມາຊີມລອງເບິ່ງກະກິນໄດ້ ແຕ່ວ່າເປັນອາຫານໄວລຸ້ນເນາະນີ້ນະ ມັນຢາກຊິຫຍາບໆແດ່ໜ້ອຍໜຶ່ງ. ຄັນເຂົາເຈົ້າຊອຍຊີ້ນເປັນລວງຖືກກະຊິບໍ່ຫຍາບ ເພາະວ່າເຂົາເຈົ້າຊອຍລວງຍາວ ມັນກະເລີຍວ່າຢາກຫຍາບແດ່ໜ້ອຍໜຶ່ງ ຫຍ້ຳຍາກ. ແກ້ວມະນີກະວ່າຫຍາບແດ່ວ່າຊັ້ນ. ນີ້ກະສັ່ງຕົ້ມຍຳເນາະ ຕົ້ມຍຳລວມມິດ. ຕົ້ມຍຳລວມມິດນີ້ກະມາຊີມລະ ເຂົາເຈົ້າຢາກເຮັດສົ້ມໂພດ ລົດມັນບໍ່ຢາກກົມກ່ອມປານໃດ ມັນຢາກອອກລົດສົ້ມຫຼາຍ ກະເລີຍວ່າກິນບໍ່ໝົດ. ລະກະມີຕຳປູມ້າເນາະ ຕຳປູມ້ານີ້ແຊບຢູ່ ປູກະສົດຢູ່ ກະປູມ້າດິບຫັ້ນແຫຼະເນາະ. ແມ່ແກ້ວກະບໍ່ເຄີຍກິນຈັກເທື່ອ ເຫັນເຂົາເຈົ້າກິນແຕ່ຢູ່ໃນຕິກຕັອກ ກິນແຕ່ໃນອັນເພຈເຂົາເຈົ້າກິນຫັ້ນນະ. ແມ່ແກ້ວກະເລີຍຢາກຊີມລອງເບິ່ງວ່າມັນຊິແຊບບໍ່ ກິນປູມ້າດິບຫັ້ນນະ. ກະຫາກໍເຄີຍກິນເນາະ ເປັນໂຕ. ຈານໜຶ່ງແສນປາຍນີ້ແຫຼະ ປູມ້າດິບຄືຊິໄດ້ໂຕໜຶ່ງນີ້ແຫຼະ. ແກ້ວກະຊີມເບິ່ງກະແຊບ ສົດດີປູມ້ານະ ແຕ່ວ່າເຄື່ອງອັນຕົ້ມຍຳຫັ້ນບໍ່ຢາກສົດປານໃດ. ເປັນກຸ້ງກະບໍ່ສົດ ປາອີຫືກະຊິແມ່ນ ເຂົາເຈົ້າເອົາປາອີຫືໂຕທີ່ວ່າເຂົາເຈົ້າຂາຍເປັນຖົງເປັນບ້ອງເປັນບ້ອງຫັ້ນນະ. ໂດຍ ສາມຢ່າງເນາະ ອາຫານກິນບໍ່ເບິດ ໝົດແຕ່ຕຳ ເຂົ້າກະຈານດຽວກະບໍ່ໝົດເນາະ ກະຊິໄດ້ຫໍ່ກັບບ້ານຫັ້ນແຫຼະ. ໂດຍ ກິນອີ່ມແລ້ວກະຊິໄດ້ແຊວໜີແລ້ວເດ້ບາດນີ້ນະ. ຮ້ານອາຫານເຂົາເຈົ້າກະຊິປະມານນີ້ແຫຼະ ຢູ່ທົ່ງໄຮ່ທົ່ງນາເນາະ ຫໍ່ກັບບ້ານອັນນີ້ນະ ໄດ້ອາຫານໜ້ອຍໜຶ່ງ. ຜູ້ເພິ່ນອັນນາ ຫໍ່ອາຫານໃຫ້ກະຫໍ່ບໍ່ເປັນເນາະ ແນວເປັນນ້ຳ ແທນທີ່ຊິໃສ່ຖົງ ຟາດໃສ່ກັບໃຫ້ ມັນກະຂ້ອມໝົດ ກະເລີຍວ່າໄດ້ເອົາແຕ່ອັນ ແມ່ນຫຍັງ ອັນນາ ຜັດຊີ້ນງົວຫັ້ນໄປເນາະ ອັນນັ້ນກະເລີຍວ່າໄດ້ຖິ້ມຊະ ນ້ຳມັນຂ້ອມໝົດລະ. ແກ້ວມະນີວ່າເອົາຖິ້ມຊະ ບໍ່ເອົາແຫຼະ ເປັນນ້ຳນີ້ ເພິ່ນບໍ່ໃສ່ຖົງໃຫ້ ເພິ່ນລະໃສ່ກັບໃຫ້ວ່າຊັ້ນ. ບາດນີ້ກະອອກມາທາງດົງໂດກພີ້ ມາທາງໂຮງຮຽນສາທິດພີ້ແຫຼະ ບ່ອນທີ່ວ່າແມ່ແກ້ວຮຽນແຕ່ກີ້ເນາະ ແຖວດົງໂດກແຖວນີ້ຍັງບໍ່ທັນຈະເລີນເທື່ອ ສະໄໝປີ 1979 80 81 82 ເນາະ ແມ່ແກ້ວອອກຈາກດົງໂດກໄປ ຕອນນັ້ນບໍ່ໄດ້ຈະເລີນເດ້ ດຽວນີ້ຈະເລີນໝົດແລ້ວ. ບ່ອນນີ້ເຂົາເຈົ້າກະປຸກບ່ອນອັນຈອດລົດເມເບາະ ຢູ່ຂ້າງມະຫາວິທະຍາໄລດົງໂດກ ແຖວເຄິ່ງກາງນີ້ນະ. ໂດຍ ຂີ່ໄປກະຊິແມ່ນທາງເຂົ້າໂຮງຮຽນມະຫາວິທະຍາໄລດົງໂດກເນາະ ແລະທາງຂ້າງຟາກເບື້ອງນີ້ເນາະ ຂ້າງຟາກເບື້ອງນີ້ກະຊິແມ່ນອັນນາ ເປັນຫໍພັກ ຫໍພັກນັກຮຽນດົງໂດກ ທີ່ວ່າເຂົາເຈົ້າມາຮຽນເປັນພວກອັນນັກຮຽນຕ່າງປະເທດນະ ຄົນຈີນ ຄົນເກົາຫຼີເບາະ ກະຊິພັກຢູ່ແຖວນີ້ແຫຼະ. ອັນນີ້ແມ່ນມະຫາວິທະຍາໄລແຫ່ງຊາດເນາະ ດຽວນີ້ເຂົາເຈົ້າໃສ່ແບບນີ້. ແຕ່ກີ້ຕອນແມ່ແກ້ວຢູ່ສະໄໝແຕ່ກີ້ ມັນຊິມີສາມສະຖາບັນເນາະ ມີສ້າງຄູອະນຸບານ, ສ້າງຄູຊັ້ນກາງ ແລະ ສ້າງຄູຊັ້ນສູງເນາະ. ຊິມ່ວນເລີຍເດ້ ສະໄໝແຕ່ກີ້ນະ ມັນມີສາມສະຖາບັນຮຽນນຳກັນເດ້. ໂດຍ ບາດນີ້ກະກັບຄືນມາ ອອກມາທາງອັນນາ ຄິວລົດສາຍເໜືອເນາະ ມາທາງໜອງແຕ່ງ ໜອງໜ້ຽວ ແຖວນີ້ກະແລ້ວໝົດແລ້ວ ທັງຕະຫຼາດລາວໂອຊອກໂອຊີນີ້ ແລ້ວໝົດ ສະດວກສະບາຍ. ໂດຍ ມາຮອດນີ້ແມ່ແກ້ວກະຂໍຈົບຄລິບພຽງເທົ່ານີ້. ຂອບມົກຂອບໃຈຫຼາຍໆເດີ ທີ່ອຸດໜູນກະທຽມດຳຊ່ອຍແມ່ແກ້ວ FC ທຸກໆຄົນ.